ໜ່ວຍຊາວໜຸ່ມໂຮງຮຽນ ປກສ ຊັ້ນຕົ້ນເລກ 2 ແຂວງໄຊຍະບູລີ ໄດ້ເປີດກອງປະຊຸມສະຫຼຸບການຈັດຕັ້ງປະຕິບັດຂໍ້ແຂ່ງຂັນຊີບຸກປະຈຳປີ 2025 ແລະ ທິດທາງແຜນການປີ 2026 ຂຶ້ນໃນຕອນເຊົ້າຂອງວັນທີ 13 ເດືອນພະຈິກ ປີ 2025 ນີ້ ຢູ່ທີ່ສະໂມສອນຂອງໂຮງຮຽນດັ່ງກ່າວ, ໂດຍການໃຫ້ກຽດເປັນປະທານຂອງສະຫາຍຮ້ອຍເອກ ແກ້ວອຸດອນ ສິງງາມ ເລຂາໜ່ວຍຊາວໜຸ່ມ ປກສ ຊັ້ນຕົ້ນເລກ 2 ເປັນກຽດເຂົ້າຮ່ວມຂອງສະຫາຍພັນໂທ ແສນໄຊ ພົນອາສາ ຄະນະປະຈຳຄະນະບໍລິຫານງານຊາວໜຸ່ມແຂວງ, ເລຂາຄະນະຊາວໜຸ່ມປະຊາຊົນປະຕິວັດລາວ ຮາກຖານກອງບັນຊາການ ປກສ ແຂວງໄຊຍະບູລີ, ມີຄະນະອຳນວຍການໂຮງຮຽນ, ແຂກຖືກເຊີນ ແລະ ສະມາຊິກຊາວໜຸ່ມເຂົ້າຮ່ວມຢ່າງພ້ອມພຽງ. ໃນກອງປະຊຸມ, ສະຫາຍຮ້ອຍເອກ ແກ້ວອຸດອນ ສິງງາມ ເລຂາໜ່ວຍຊາວໜຸ່ມ ໄດ້ຂຶ້ນຜ່ານບົດສະຫຼຸບການຈັດຕັ້ງປະຕິບັດຂໍ້ແຂ່ງຂັນຊີບຸກປະຈຳປີ 2025 ແລະ ທິດທາງແຜນການປີ 2026 ເຊິ່ງຕະຫຼອດໄລຍະຜ່ານມາ, ຄະນະຊາວໜຸ່ມໂຮງຮຽນ ປກສ ຊັ້ນຕົ້ນເລກ 2 ແມ່ນໄດ້ຖືເອົາການສຶກສາອົບຮົມການເມືອງແນວຄິດເປັນບັນຫາກົກ ແລະ ເປັນວຽກງານສຳຄັນຕົ້ນຕໍ, ພ້ອມທັງນຳພາຊີ້ນຳສະມາຊິກຊາວໜຸ່ມເຄື່ອນໄຫວປະຕິບັດວຽກງານວິຊາສະເພາະ ແລະ ສ້າງຂະບວນການດ້ານຕ່າງໆຢ່າງຕັ້ງໜ້າ, ເປັນຕົ້ນແມ່ນເຂົ້າຮ່ວມດຳເນີນຊີວິດການເມືອງ, ຕິດພັນກັບການປະຕິບັດຂໍ້ແຂ່ງຂັນຮັກຊາດ ແລະ ພັດທະນາ ຂໍ້ແຂ່ງຂັນຊີບຸກຂອງຊາວໜຸ່ມປະຊາຊົນປະຕິວັດລາວ ແລະ ນຳພາເສຍເງິນສະຕິຊາວໜຸ່ມຢ່າງເປັນປົກກະຕິ. ຜ່ານຂະບວນການດັ່ງກ່າວ ເຮັດໃຫ້ອົງການຈັດຕັ້ງຊາວໜຸ່ມໂຮງຮຽນ ປກສ ຊັ້ນຕົ້ນເລກ 2 ມີຄວາມເຕີບໃຫຍ່ເຂັ້ມແຂງ ແລະ ມີຜົນງານຫຼາຍດ້ານ, ເຊິ່ງສະແດງອອກໄດ້ປະກອບສ່ວນທາງດ້ານແຮງງານ, ວັດຖຸປັດໄຈເຂົ້າໃນການພັດທະນາກົມກອງ ແລະ ດ້ານອື່ນໆ ເຊັ່ນ ເທທາງເບຕົງໄດ້ 95 ແມັດ, ກໍ່ສ້າງຫ້ອງນ້ຳຫ້ອງການໜຶ່ງຫຼັງ, ກໍ່ກຳແພງຮົ້ວໄດ້ 10 ລັອກ, ເຈາະນ້ຳບາດານໄດ້ໜຶ່ງບໍ່, ເຕັນໜຶ່ງດາງ, ປິນເຕີສາມເຄື່ອງ, ຄອມພິວເຕີໜຶ່ງເຄື່ອງ, ດອກໄຟໂຊລາເຊວ 10 ຊຸດ. ນອກນັ້ນຍັງໄດ້ຊອກຊ່ວຍເຫຼືອພໍ່ແມ່ປະຊາຊົນທີ່ຖືກຜົນກະທົບຈາກໄພພິບັດນ້ຳຖ້ວມຈຳນວນ 141 ແຮງງານ, ບໍລິຈາກເລືອດຊ່ວຍເຫຼືອສັງຄົມໂດຍບໍ່ຫວັງສິ່ງຕອບແທນໄດ້ໜຶ່ງຄັ້ງ, ມີ 33 ສະຫາຍ, ຍິງ 17 ສະຫາຍ ແລະ ໄດ້ນຳພາເຄື່ອນໄຫວສ້າງແຫຼ່ງລາຍຮັບເຂົ້າເປັນເງິນກອງທຶນພັດທະນາໜ່ວຍຊາວໜຸ່ມຂອງຕົນໄດ້ຈຳນວນ 11,146,000 ກີບ. ຜ່ານການຈັດຕັ້ງປະຕິບັດຂໍ້ແຂ່ງຂັນຊີບຸກ ສາມາດປະຕິບັດໄດ້ ບຸກດ້ານແນວຄິດປະຕິບັດໄດ້ 95.8 ສ່ວນຮ້ອຍ, ບຸກດ້ານການຝຶກຝົນຫຼໍ່ຫຼອມຮ່ຳຮຽນປະຕິບັດໄດ້ 95 ສ່ວນຮ້ອຍ, ບຸກດ້ານການຈັດຕັ້ງປະຕິບັດໄດ້ 94.9 ສ່ວນຮ້ອຍ, ບຸກດ້ານວິຊາຊີບສ້າງວຽກເຮັດງານທຳ ຫຼື ວິຊາສະເພາະປະຕິບັດໄດ້ 95.2 ສ່ວນຮ້ອຍ. ໃນນັ້ນ, ສະມາຊິກຊາວໜຸ່ມທັງໝົດ 264 ສະຫາຍ, ຍິງ 114 ສະຫາຍ, ສະເພາະພະນັກງານມີ 24 ສະຫາຍ, ຍິງເຈັດສະຫາຍ, ໄດ້ປະເພດແຂງ 19 ສະຫາຍ, ຍິງເຈັດສະຫາຍ, ບໍ່ໄດ້ແບ່ງຫ້າສະຫາຍ, ຮຽນຈົບປະມານ ໜ່ວຍຊາວໜຸ່ມແມ່ນໄດ້ປະເພດແຂງ. ຕອນທ້າຍຂອງກອງປະຊຸມຍັງໄດ້ຮັບຟັງການໂອ້ລົມ ແລະ ມີຄຳເຫັນຈາກສະຫາຍ ແສນໄຊ ພົນອາສາ ຄະນະປະຈຳຄະນະບໍລິຫານງານຊາວໜຸ່ມແຂວງ, ເລຂາຄະນະຊາວໜຸ່ມປະຊາຊົນປະຕິວັດລາວ ຮາກຖານກອງບັນຊາການ ປກສ ແຂວງໄຊຍະບູລີ ຕື່ມອີກ.